ມາເລີຍພີ່ນ້ອງ. ຜູ້ໃດແດ່ເຄີຍກິນເມນູໂຕນີ້ ເມັ້ນມາແດ່. ໂອ້ ພີ່ນ້ອງເອີຍ ໄດ້ເມນູເດັດ ເມນູນົວ ເມນູແຊບອີກແລ້ວມື້ນີ້ເນາະ. ອ່ອມບ່ອນແຊບໆ ເພິ່ນວ່າເນາະ. ຕອນນີ້ເກັບເປັນທີ່ຮຽບຮ້ອຍແລ້ວບໍ່? ແມ່ນ. ນີ້ເນາະ ເມນູເດັດ ເມນູນົວ ເພິ່ນວ່າ. ປາດ ພີ່ນ້ອງເອີຍ ບ່ອນຂາວໆເນາະ ຕາແຊບເນາະ ເປັນຕາອ່ອມຄັກເນາະ. ແມ່ນ. ໂອ້ ເອົາ ພີ່ນ້ອງ ຜູ້ໃດຊິໄດ້ອ່ອມນຳບັດນີ້ ມາອ່ອມເດີ. ເດັດທີ່ສຸດເນາະ ແລ້ວກະເດັດກວ່າໝາກເຜັດ ຄືຫຍັງລະບາດນີ້? ຄືສາວຕີຫັ້ນເດ. ລໍປະມານຈັກນາທີເນາະບາດນີ້? 6 ຊົ່ວໂມງ. ໝາຍເຖິງວ່າລໍປະມານຈັກນາທີເນາະ ເຈົ້າຈັ່ງຊິເປັນແຟນອ້າຍ? 100 ປີພຸ້ນເດີຫຼານ. ເປັນແຊບຢູ່ບໍ່? ສຸກເປັນທີ່ຮຽບຮ້ອຍແລ້ວເນາະ ບາດນີ້ເນາະ. ໂອ້ຍ ຂາດຫຼາຍຢ່າງເນາະ ບໍ່ວ່າຈະເປັນປາແດກກະເບິດແລ້ວພີ່ນ້ອງ ແລ້ວກະໜັງງົວໜັງຄວາຍກະບໍ່ໄດ້ອອກໄປຊື້ຊ້ຳເນາະ. ກະຄືພີ່ນ້ອງ ມັນຕະຫຼາດນະໄກຈາກໝູ່ບ້ານຂອງສາວຕີ ແລ້ວກະໝູ່ບ້ານຂອງບ່າວໄທບ້ານນອກເນາະ ປະມານ 7 ຫຼັກພີ່ນ້ອງເອີຍ. ຖ້າສາວຕີຊິອອກໄປຊື້ກະຂັບລົດບໍ່ເປັນເນາະ ບໍ່ໄດ້ຄ່ຳນະ ຂັບລົດບໍ່ເປັນ. ຄ່ຳແລ້ວ ຂັບລົດເປັນຢູ່ນີ້. ບໍ່ຢ້ານ ບໍ່ຢາກໂຊເຕັກນິກນະ. ນີ້ ບໍ່ຢາກໂຊເຕັກນິກແບບແຂ້ວຫຼົ່ນນະບໍ? ແມ່ນ ຂີ້ຄ້ານໄປໂຮງໝໍ. ສາວຕີຊິພາໄປຫຍັງນີ້? ໄປຫາແນວແຊບແນວນົວ. ມັນຢູ່ໃສແຫຼະ? ຢູ່ໃນຫ້ວຍ ຢູ່ໃນແຄມປ່າ. ແຄມປ່າແຄມດົງ. ແມ່ນ. ຫຼືວ່າແຄມເຮືອນເຈົ້າຂອງ. ແມ່ນ. ພີ່ນ້ອງ ສາວຕີຊິພາໄປຫາກິນຂອງແຊບຂອງນົວເພິ່ນວ່າ ຢູ່ແຄມເຮືອນແຄມຊານໂລດເນາະ. ໄປທາງໃດລະບາດນີ້? ຕອນນີ້ ບັນຍາກາດດີເນາະ ພີ່ນ້ອງ ມາເບິ່ງນຳກັນ ມັນຄືອີ່ຫຍັງເນາະ ຂອງແຊບຂອງນົວ ຢູ່ຂ້າງເຮືອນຂອງເຈົ້າ ຢູ່ຂ້າງເຮືອນຂອງຕົວເອງເພິ່ນວ່າ. ນີ້ ນີ້ເດ້ ຂອງແຊບຂອງນົວ. ພາໄປເກັບຫຍັງເນາະບາດນີ້? ໂອ້ໂຫ ທາງໃດລະບາດນີ້? ຫາກິນຢູ່ແຄມເຮືອນເຈົ້າຂອງນະບາດນີ້. ມັນຄືອີ່ຫຍັງວະ? ດຽວໄປລຸ້ນເນາະ. ສີຂຽວໆ ມັນຄືຫຍັງຂຽວໆ? ເດົາເອົາ. ເດົາບໍ່ໄດ້ແລ້ວເນາະ ບໍ່ມີໝ່ອງເດົາເນາະ. ນີ້ເດ້. ໂອ້ ບັນຍາກາດດີເນາະພີ່ນ້ອງ ບັນຍາກາດຍາມແລງ. ໃສລະຂອງກິນຂອງແຊບຂອງນົວຢູ່ຂ້າງເຮືອນ? ພຸ້ນເດ້. ທາງໃດ? ພຸ້ນເດ້. ນີ້ເປັນຕາອາບຢູ່ບໍ່ທຸກຄົນ? ນ້ຳຫ້ວຍແຫ້ງເບິດແລ້ວເນາະ. ໃຜຢາກອາບກະໂທຫາທາງໄທບ້ານນອກໄດ້. ເພິ່ນພາໄປເກັບຂອງແຊບຂອງນົວຂ້າງເຮືອນ ມັນຄືເມນູຫຍັງເນາະ? ເມນູນີ້ຮັບຮອງວ່າເດັດ. ເດັດ ເດັດຈັ່ງໃດ? ເດັດນົວ ອະຮ່ອຍ ນຸ້ມ. ອໍ ນຸ້ມ ນຸ້ມທີ່ສຸດເລີຍ. ນຸ້ມແລ້ວກໍນົວ ນົວ. ອໍ ບໍ່ມີເຄັມບໍ່? ບໍ່ມີເຄັມ ເພາະວ່າມື້ນີ້ເຮົາລ້າງມືມາແລ້ວເດ້. ໃສ່ແລ້ວບັດນີ້ ຂອງແຊບຂອງນົວ ຂອງເດັດຂອງເພິ່ນ. ເອົາ ມັນຄືອີ່ຫຍັງລະພີ່ນ້ອງ? ອາໂຕ ອໍ ມາເລີຍພີ່ນ້ອງ ຜູ້ໃດແດ່ເຄີຍກິນເມນູໂຕນີ້ ເມັ້ນມາແດ່. ມື້ນີ້ສາວຕີເຮັດໃຫ້ນົວໆ ນົວກວ່າເກົ່າອີກ ເພາະວ່າໃສ່ໝົດຖົງ. ຜູ້ໃດໄດ້ກິນແລ້ວຄືຕິດໃຈເລີຍບໍ່? ເຂົາບໍ່ມາອີກ. ກິນແລ້ວບໍ່ມາອີກເນາະ. ເພິ່ນວ່າໄດ້ພໍແລ້ວ ຂອງເດັດຂອງນົວເນາະ ຢູ່ຂ້າງເຮືອນຂ້າງຊານພີ່ນ້ອງ. ເພິ່ນວ່າຊິເຮັດເມນູແຊບໆເລີຍມື້ນີ້ສູ່ກິນເນາະ. ເອົາ ພີ່ນ້ອງ ກຳລັງຫາເນາະ ມັນຄືໃບບ່ອນເອງເນາະ. ໂອ້ຍ ຄິດວ່າອີ່ຫຍັງພີ່ນ້ອງ. ມາພີ່ນ້ອງ ມາຄອມເມັນກັນ ຜູ້ໃດແດ່ເຄີຍກິນເນາະ ກະຄອມເມັນກັນມາເດີພີ່ນ້ອງເນາະ ເຮັດແນວໃດແຊບເນາະ. ແຕ່ສາວຕິເພິ່ນວ່າມີເມນູບໍ່ຊິເຮັດມື້ນີ້? ມີ ມີເມນູເນາະ. ແມ່ນ. ອໍ ແຕ່ວ່າ ແຕ່ບໍ່ຮູ້ວ່າ FC ນະ ເພິ່ນເຮັດຈັ່ງໃດກິນເນາະ ຖ້າຜູ້ໃດເຄີຍກິນກັນເນາະ. ອໍ ພາສາບຣູເອີ້ນອີ່ຫຍັງລະນີ້? ຫຍັງ? ພາສາບຣູເອີ້ນວ່າອີ່ຫຍັງ? ອາດອນ. ພາສາບຣູເອີ້ນອາດອນ. ພາສາລາວເອີ້ນຈັ່ງໃດ? ເອີ້ນໃບບອນ. ໃບບອນ. ອໍ ໃບບອນເນາະ. ເຫັນ ກິນໄດ້ບໍ່? ບໍ່ໄດ້. ໃບບອນມັນຄັນຕິ ຄັນເນາະ. ເມນູແປກໆອີກແລ້ວພີ່ນ້ອງມື້ນີ້. ໃຊ້ຢາແກ້ຄັນນັ້ນແຫຼະ. ເພິ່ນຊິເຮັດອ່ອມບອນໄດ໋ນີ້ເນາະ ອ່ອມບອນສູ່ກິນເນາະ ອ່ອມເຫຼັກແລ້ວກໍອ່ອມບອນບັດນີ້. ມື້ໃດຊິໄດ້ອ່ອມສາວຕີເນາະ? ຊາດໜ້າຕອນບ່າຍໆ. ອັນນີ້ຄືໂຕທີ່ມັນອອກໃໝ່ໆເນາະ. ໂອ້ ຂາວໆເລີຍເນາະພີ່ນ້ອງ. ໂອ້ ພີ່ນ້ອງເອີຍ ໄດ້ເມນູເດັດ ເມນູນົວ ເມນູແຊບອີກແລ້ວມື້ນີ້ເນາະ. ອ່ອມບອນແຊບໆ ເພິ່ນວ່າເນາະ. ເນາະ ຜູ້ສາວບ້ານນາ ພາໄປເກັບຂອງທຳມະຊາດພີ່ນ້ອງ. ຕອນນີ້ເກັບເປັນທີ່ຮຽບຮ້ອຍແລ້ວບໍ່? ແມ່ນ. ນີ້ເນາະ ເມນູເດັດ ເມນູນົວເພິ່ນວ່າ ນັ້ນກໍຄືໃບບອນເນາະ. ອັນນີ້ນະບໍ່ແມ່ນບອນຄັນຕິ? ອັນນີ້ບອນຫວານເນາະ. ແມ່ນ. ອໍ ຖ້າບອນຄັນນີ້ກິນແລ້ວຮຽບຮ້ອຍເລີຍພີ່ນ້ອງ. ຊິໃຫ້ໄທບ້ານນອກກິນຜູ້ດຽວ. ປາດໂຕ ເບິ່ງດູ ນີ້ເນາະ. ປາດ ພີ່ນ້ອງເອີຍ ບອນຂາວໆເນາະ ຕາແຊບເນາະ ເປັນຕາອ່ອມຄັກເນາະ. ແມ່ນ. ໂອ້ ເອົາ ພີ່ນ້ອງ ຜູ້ໃດຊິໄດ້ອ່ອມນຳບັດນີ້ ມາອ່ອມເດີ. ໃຜຢາກອ່ອມລະມາອ່ອມຕອນນີ້ເລີຍກໍໄດ້ເນາະ ກຳລັງເຮັດພໍດີວ່າ. ມາເດີ ໃຜຢາກ. ອໍ ເບິ່ງບັນຍາກາດຍາມແລງພີ່ນ້ອງ. ຕອນນີ້ເຮົາກໍໄດ້ເກັບຂອງກິນເປັນທີ່ຮຽບຮ້ອຍແລ້ວ ເຮົາກໍຊິໄປຫາປຸງແຕ່ງເນາະບັດນີ້. ແມ່ນ. ສາວຕີຊິພາໄປຫາປຸງແຕ່ງ. ໜຶ້ງເຂົ້າປະໄວ້ແລ້ວ. ໜຶ້ງເຂົ້າປະໄວ້ແລ້ວ. ແມ່ນ. ອໍ ໄປ ໄປຖ່າຍຮູບບໍ່? ດຽວມາເບິ່ງນຳກັນເນາະ. ເອົາເນາະທຸກຄົນ ຢ້ຳອີກຄັ້ງເນາະທຸກຄົນ ວ່າໃຜສົນໃຈອາບນ້ຳທຳມະຊາດເນາະທຸກຄົນ ກໍທັກໄທບ້ານນອກໄດ້ເນາະ. ຮັບຮອງວ່າຄັນສົມໃຈ. ຄັນຈົນຂາວເລີຍເນາະ ເກົາຕະຫຼອດເນາະ. ພີ່ນ້ອງ ໃບບອນກໍຂາວໆ ພີ່ນ້ອງເອີຍເນາະ ຂາວຈົນບໍ່ເຫັນຫຍັງເລີຍເນາະ. ກົດຖ່າຍແລ້ວ ຍັງຖ່າຍແມ່ນບໍ່? ຍັງຖ່າຍນະ. ນີ້ເນາະ ແມ່ນຄວາມເພິ່ນວ່າອີ່ຫຼີເນາະ ຂອງກິນຂ້າງເຮືອນຂ້າງຊານເນາະ ທີ່ບໍ່ມີໃຜຮູ້ເນາະ ເພິ່ນວ່າເນາະ ມີແຕ່ສາວຕີຮູ້ຈັກເນາະ. ມື້ນີ້ຊິໄດ້ກິນໃບບອນ ອ່ອມບອນແຊບໆນຳເພິ່ນແຫຼະບັດນີ້. ແຊບກໍເວົ້າແຊບແຫຼະ. ຖ້າວ່າບໍ່ແຊບ ບໍ່ໄດ້ກິນອີກ. ແຊບອີກແລ້ວມື້ນີ້ເນາະພີ່ນ້ອງ ໄດ້ຂອງແຊບ ໄດ້ຂອງນົວອີກແລ້ວ ອ່ອມບອນແຊບໆເນາະ ອາຫານພື້ນບ້ານເຮົາພີ່ນ້ອງເອີຍເນາະ. ຫວັງວ່າທຸກຄົນໜ້າຊິເຄີຍກິນດອກເນາະ. ພີ່ນ້ອງ ມື້ນີ້ນະອຶດແນວກິນແຮງບໍ່? ອຶດແຮງ. ກໍເລີຍພາໄປເກັບບອນມາກິນເນາະ. ປູປາກະບໍ່ມີເນາະ ປູປາກະຕາມທີ່ເບິ່ງນັ້ນລະ ຫ້ວຍກະໄດ້ ແຫ້ງເບິດແລ້ວເນາະ. ຊ້ຳບໍ່ແມ່ນຫ້ວຍລະ ເອົາລະກ່ອນ. ຕອນນີ້ເພິ່ນກະລ້າງຮຽບຮ້ອຍແລ້ວເນາະ ກະຊິຄ້າງໄຟເນາະບັດນີ້. ເຍິງແລ້ວຂ້ອຍກໍຫຼໍ່ຢູ່ນະ. ໜ້າຄືກົກ ຄືຂອງແຟນຈ້ະ. ໂອ້ ອ່ອມບອນແລ້ວກໍຊິອ່ອມສາວຕີສູ່ກິນນະ. ບັນຍາກາດເນາະ ໄຟເຮືອນຄົວເນາະ ຄວັນຕວດໆເນາະພີ່ນ້ອງ. ນີ້ເນາະ ມັນເຫຼືອແລ້ວ ໃຜ ເຫຼືອແລ້ວ ຫຼາຍໂພດເນາະ ເອົາພໍກິນເນາະບັດນີ້. ໃຜຢາກອ່ອມຕໍ່ກໍທັກຫາໄທບ້ານນອກໄດ້ເນາະ. ມີຫຍັງເຄື່ອງປະສົມບໍ່? ເສັດ ຮ້ອງໄຫ້ແລ້ວພີ່ນ້ອງເອີຍເນາະ. ເປັນຫຍັງຄືໄຫ້ລະ? ຄວັນໄຟເນາະ. ໂອ້ຍ ເບິ່ງ ສາວຕີຊິພາໄປເກັບສ່ວນປະສົມເນາະມື້ນີ້. ສ່ວນປະສົມ. ໄປຫາເກັບອີ່ຫຍັງແດ່ເນາະ? ໝາກເຜັດໃຜງາມເດ ງາມກວ່າເຈົ້າຂອງ. ໃຊ່ປະ? ວ້າເນາະ ອັນນີ້ຄືສວນໝາກເຜັດຂອງສາວຕີເນາະ ນີ້ເນາະ. ໃສ່ສ່ວນປະສົມນະ ເພິ່ນຊິພາໄປເກັບໝາກເຜັດດິບເນາະ ຄືເກົ່າພີ່ນ້ອງ. ຢ່າງແລກ ຢ່າງແລກເກັບຫອມບົ່ວກ່ອນ. ນີ້ຫອມບົ່ວງາມໆເລີຍເນາະ. ລັກເອົາເນາະ. ອັນນີ້ເພິ່ນລັກເອົາສວນຂອງເຂົາເຈົ້າໄດ້ເນາະ ສວນເພິ່ນຢູ່ທາງພຸ້ນເນາະ. ກິນນຳແດ່ກໍໄດ້ ເຫັນບໍ່ມີຜັກບົ່ວກໍໄດ້ເນາະ ວິທີຫຍັງກໍໃສ່. ບໍ່ຢ້ານບາບບໍ່ ລັກຂອງເຂົາເຈົ້າ? ບາບສັງ ເຂົາເຈົ້າເຄີຍກິນຂອງຂ້ອຍຢູ່ເນາະ. ຢອກ ຂໍແລ້ວເນາະ. ຫອມງາມໆເລີຍເນາະ ເປັນຕາຫອມຄັກເນາະ. ຂໍຫອມໜ່ອຍດູ. ບາງຄົນຈະມີແບບນີ້ເນາະ. ອໍ ເພາະວ່າບາງຄົນອາດຈະບໍ່ເດັດເດ້ ເພາະວ່າຂ້ອຍ ເດັດທີ່ສຸດເນາະ ແລ້ວກະເດັດກວ່າໝາກເຜັດຄືຫຍັງລະບາດນີ້? ຄືສາວຕີຫັ້ນເດ້. ໃສ ເອົາມາໂຊດູ ເດັດໝ່ອງໃດ? ນີ້ ຫົວສີໄຄເນາະບາດນີ້. ປາດ ຫົວສີໄຄງາມໆເນາະ. ຝົນຕົກເນາະພີ່ນ້ອງ. ເບິ່ງດູ ຫາກມັນ. ແລະກະມີ FC ຝັ່ງໄທຄອມເມັນບອກວ່າ ສາວລາວງາມເປັນຕາຮັກ ແບບບ້ານໆເນາະ ແບບຊື່ສັດຊື່ຕົງເນາະພີ່ນ້ອງ. ມັນແມ່ນຢູ່ບໍ່ນໍ? ມັນກະເປັນບາງຄົນຕິ. ແມ່ນ ເປັນບາງຄົນ ເນາະ ໂດຍສະເພາະສາວຕີເນາະ ບໍ່ຕົງເດີພີ່ນ້ອງ. ບ້ຽວ ບ້ຽວ ຊອບຫຼ່ຽມເດີ ບໍ່ຕ້ອງເອົາເດີ ຊອບຫຼ່ຽມ ຊອບຫຼ່ຽມ. ນີ້ ແມ່ນບໍ່? ຄືຫຼ່ຽມໄດ້ທຸກດອກນະ. ເຈົ້າຢ່ານອກເລື່ອງນະເຮີ້ຍ. ນີ້ ຜັກອີ່ຕູພີ່ນ້ອງ ໂຕ ຜັກອີ່ຕູເນາະ. ລະຫວ່າງຜັກອີ່ຕູກັບສາວຕີ ຜູ້ໃດຫອມກວ່າກັນບັດນີ້? ຕ້ອງສາວຕີຢູ່ແລ້ວ. ເອົາມາຫອມດູ ຜັກອີ່ຕູນະ ເອົາມາດົມນຳໜ່ອຍດູ. ປາດ ຫອມຄັກພີ່ນ້ອງເນາະ ບໍ່ແມ່ນຫອມຜັກອີ່ຕູເດ້ ຫອມສາວຕີເນາະ. ເໝັນຢູ່ເນາະ ແຖວນີ້ນະເນາະ ໂຄດເໝັນເລີຍ. ເຮືອນຄົວຂອງສາວຕີມືດໆເນາະ. ເບິ່ງ ພໍໄປເກັບຜັກແລ້ວມື້ນີ້ໃສ. ໂອ້ ຄັກໆໆແທ້ເນາະ. ໄປລ້າງ ເອົາໄປລ້າງເນາະມື້ນີ້. ຍັງມີຂອງເດັດບໍ່ ສ່ວນປະສົມບັດນີ້? ມີ ຍັງມີເນາະ. ແມ່ນ. ອໍ ຄືຫຍັງອີກເນາະບັດນີ້? ໃຫ້ມັນແຫ້ງກ່ອນ. ໂອ້ ພີ່ນ້ອງ ໃສ່ສ່ວນປະສົມ ເນາະ. ປາດ ຕາກິນຄັກເນາະ ຫິວເຂົ້າພໍດີເລີຍ. ພີ່ນ້ອງ ໃສ່ເຂົ້າເບືອລົງໄປເນາະ. ມີຫຍັງບັດນີ້? ມີໝາກເຜັດ ແປ້ງນົວ ໝາກ ອີ່ຫຍັງກໍບໍ່ແມ່ນ ເກືອ ແລ້ວກະໜໍ່ໄມ້ສົ້ມ. ຍັງບໍ່ຄົບເຄື່ອງໃນມື້ນີ້ເນາະ. ບໍ່ມີ ເພາະວ່າຄ່ຳກ່ອນເນາະ. ປົກກະຕິມັນຈະໃສ່ໜັງ ແລ້ວກະໃສ່ຫອຍເນາະ. ແມ່ນ. ບໍ່ຄົບເຄື່ອງພີ່ນ້ອງມື້ນີ້ ດຽວມື້ໜ້າເນາະ ຊິຊື້ມາຄົບທຸກຢ່າງແລ້ວເນາະ. ສູດບ້ານໆຄັກເນາະມື້ນີ້ ບ້ານໆຈົນແບບບໍ່ມີຜູ້ໃດໄດ້ກິນນຳ ມື້ນີ້ບໍ່ມີຜູ້ໃດຢາກກິນນຳເລີຍເນາະ. ຂະຫຍັນ ໂອ້ຍ ບ້ານໆ ບ້ານໆເກີນ. ຊອຍຜັກ. ຜັກຫຍ້າຕຽມທີ່ລຽບຮ້ອຍແລ້ວເນາະ. ລືມ. ມີຫຍັງບາດນີ້? ນີ້ເດ້ ແນວເດັດ. ໂອ້ຍເນາະ ຂ້ອຍຮັກເຈົ້າ ຂ້ອຍຈຶ່ງໃສ່ແນວເດັດ. ລູກໂດດ. ປິດຝາ. ລໍກັນເລີຍ ຍາວໆ 24 ຊົ່ວໂມງເນາະ. ໂອ້ ມື້ອື່ນມາເບິ່ງໃໝ່ເດີ. ແຊບຢູ່ບໍ່? ສຸກເປັນທີ່ຮຽບຮ້ອຍແລ້ວເນາະ ບາດນີ້ເນາະ. ໂອ້ຍ ຂາດຫຼາຍຢ່າງເນາະ ບໍ່ວ່າຈະເປັນປາແດກກະເບິດແລ້ວພີ່ນ້ອງ ແລ້ວກະໜັງງົວໜັງຄວາຍກະບໍ່ໄດ້ອອກໄປຊື້ຊ້ຳເນາະ. ກະຄືພີ່ນ້ອງ ມັນຕະຫຼາດນະໄກຈາກໝູ່ບ້ານຂອງສາວຕີ ແລ້ວກະໝູ່ບ້ານຂອງບ່າວໄທບ້ານນອກເນາະ ປະມານ 7 ຫຼັກພີ່ນ້ອງເອີຍ. ຖ້າສາວຕີຊິອອກໄປຊື້ກະຂັບລົດບໍ່ເປັນເນາະ ບໍ່ໄດ້ຄ່ຳນະ ຂັບລົດບໍ່ເປັນ. ຄ່ຳແລ້ວ ຂັບລົດເປັນຢູ່ນະ. ເປັນແຕ່ຂັບໄປໄຮ່ໄປສວນເນາະ ພໍຂັບແທ້ໆໄປຕະຫຼາດນີ້ ໂອ້ຍ ຢ້ານ ເພິ່ນວ່າ ຄືເກົ່າແຫຼະ ຮຽນເບິດຊາດກໍບໍ່ເປັນຈັກເທື່ອເນາະບາດນີ້. ບໍ່ແມ່ນວ່າຢ້ານ ບໍ່ຢາກໂຊເທັກນິກນະ. ນີ້ ບໍ່ຢາກໂຊເທັກນິກແບບແຂ້ວຫຼົ່ນນະບໍ? ແມ່ນ ຂີ້ຄ້ານໄປໂຮງໝໍ. ໂອ້ຍ ນີ້ພີ່ນ້ອງ ເອົາ ສ່ຳນີ້ກ່ອນ ດຽວມື້ໜ້າແຊບໆກວ່ານີ້ອີກພີ່ນ້ອງເນາະ. ດຽວໄປລຸ້ນກ່ອນ ມັນຕ້ອງແຊບແນ່ນອນນະມື້ນີ້ນະ. ມາໆ ພີ່ນ້ອງ ກິນເຂົ້ານຳກັນເນາະ ບັດນີ້ເນາະ. ໂອ້ຍ ແຊບໆອີກແລ້ວແມ່ພີ່ນ້ອງ. ນີ້ແຫຼະ ຂອງປ່າຂອງທຳມະຊາດຄືເກົ່າພີ່ນ້ອງເອີຍເນາະ. ໂອ້ ເນາະ ຊີ້ນປານີ້ໃກ້ໆເລີຍພີ່ນ້ອງເນາະ ຈັ່ງຈະໄດ້ກິນປີໜຶ່ງເທື່ອໜຶ່ງເນາະ. ເປັນຈັ່ງໃດບັດນີ້? ໂຄດເຄັມເລີຍເນາະ. ມາໆ ພີ່ນ້ອງ ອ່ອມບອນຫວານເນາະ. ໂອ້ ແຊບໆເນາະ. ບໍ່ໄດ້ຄົບທຸກຢ່າງເນາະ ແຕ່ວ່າແຊບເຊີຍເນາະມື້ນີ້. ແຊບບໍ່ພີ່ນ້ອງ? ກິນນຳກັນສີ່ຄົນເນາະມື້ນີ້ເນາະ. ອໍ ນີ້ ຂອງກິນມີແຕ່ສອງຢ່າງນີ້ເນາະ ມີມາມ່າ ແລ້ວກະອ່ອມບອນຫວານເນາະ. ແຊບຄັກເນາະພີ່ນ້ອງ. ນີ້ໆ ຝີມືເນາະ.